ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບກັບບ່າວແອຄົນບ້ານນອກ Channel ຄືເກົ່າ. ມື້ນີ້ບ່າວແອຊິໄດ້ມາຕໍ່ເຕີມຖຽງພີ່ນ້ອງ ຖຽງຕູບ ເພາະວ່າເບື້ອງນີ້ກໍບໍ່ທັນມີພີ່ນ້ອງ ເພາະວ່າຢ້ານຝົນມັນພະລົງມາພີ່ນ້ອງ ແລ້ວກໍຊິໄປເຕີມເບື້ອງນັ້ນ ແລ້ວກໍເຮັດເບື້ອງຫຼັງນີ້ແດ່ພີ່ນ້ອງ. ກ່ອນອື່ນໝົດກໍບ່າວແອຊິໄດ້ຂຸດຂຸມກ່ອນພີ່ນ້ອງ ປະມານຢູ່ສີ່ຂຸມພີ່ນ້ອງ ແລ້ວກໍຊິເລີ່ມຂຸດ ແລ້ວກໍຊິຝັງຫຼັກ ແລ້ວກໍຊິໄປຫາຕັດໄມ້ມາໃສ່ພີ່ນ້ອງ ໃສ່ທາງໜ້າ ທາງເບື້ອງເຮືອນຄົວ ແລ້ວກໍເບື້ອງນີ້ພີ່ນ້ອງ ຊານເບື້ອງນີ້ພີ່ນ້ອງ. ໄປໆ ພີ່ນ້ອງ ໄປຊົມນຳກັນພີ່ນ້ອງເອີຍ. ຫຼັງຈາກທີ່ບ່າວແອໄດ້ອະທິບາຍແຕ່ລະຂັ້ນຕອນແລ້ວເນາະ ບ່າວແອກໍໄດ້ລົງມືຂຸດພີ່ນ້ອງ ຂຸດຂຸມ ເພື່ອວ່າຊິຝັງເສົາພີ່ນ້ອງ. ການຂຸດຂຸມນີ້ກໍຖືວ່າມີອຸປະສັກຫຼາຍພີ່ນ້ອງ ເພາະວ່າຝົນຕົກໃໝ່ໆ ແລ້ວເຮັດໃຫ້ດິນໜຽວ ແລ້ວກໍຍາກແດ່ພີ່ນ້ອງ ມັນຕິດຈົກ ຕິດສ້ວນ ຕິດມືພີ່ນ້ອງ. ບ່າວແອກໍໄດ້ສຸມທຸກເຫື່ອແຮງລົງໄປພີ່ນ້ອງ ເພື່ອວ່າມັນຊິໄດ້ສຳເລັດ. ເບິ່ງກໍຖືວ່າຍາກສົມຄວນພີ່ນ້ອງ ມັນບໍ່ຄືຍາມທີ່ວ່າບໍ່ມີຝົນ ຫຼືວ່າຍາມດິນແຫ້ງ ມັນຈະຂຸດງ່າຍ ແລະ ສະບາຍກວ່າ. ແຕ່ເມື່ອເຮົາຂຸດໃນຍາມຝົນຕົກນີ້ ມັນກໍຈະໜຽວ ເຮັດໃຫ້ຂຸດລຳບາກພີ່ນ້ອງ ແຕ່ກໍບໍ່ເປັນຫຍັງພີ່ນ້ອງ ກໍບໍ່ເໜືອຄວາມພະຍາຍາມຂອງບ່າວແອດອກເນາະພີ່ນ້ອງເນາະ. ຂຸດໄປດົນເຕີບພີ່ນ້ອງ ແຕ່ກໍວ່າບໍ່ທັນສຳເລັດພີ່ນ້ອງ ຂຸມທີໜຶ່ງ ເພາະວ່າມັນຍາກຫຼາຍພີ່ນ້ອງ ມັນໜຽວ ຢູ່ນາຄືເກົ່າພີ່ນ້ອງ. ມາຕໍ່ເຕີມຖຽງ ທີ່ວ່າເຮັດໄປໃນຄລິບກ່ອນພີ່ນ້ອງ ແຕ່ວ່າບໍ່ທັນສຳເລັດ ແລ້ວກະຢາກໄດ້ໃຫ້ມັນໃຫຍ່ກວ່າເກົ່າ ກໍເລີຍອອກມາຕໍ່ເຕີມໃໝ່ພີ່ນ້ອງ ເພາະວ່າມັນກະຢາກວ່າງວຽກແດ່ໜ້ອຍໜຶ່ງ ກໍເລີຍຍາດເວລາມາເຮັດນຳ. ຫຼັງຈາກຂຸດຂຸມທີໜຶ່ງສຳເລັດ ກໍຊິເລີ່ມຕໍ່ຂຸມທີສອງພີ່ນ້ອງ. ແຕ່ກ່ອນຊິຕໍ່ຂຸມທີສອງ ບ່າວແອກໍໄດ້ຫາໄມ້ມາລອງເບິ່ງ ມາສຸບໃສ່ເບິ່ງ ວ່າມັນຊິພໍດີບໍ່ຫຼືບໍ່ພີ່ນ້ອງ ມາແທກເບິ່ງພີ່ນ້ອງ. ໃນເມື່ອວ່າມັນພໍດີແລ້ວພີ່ນ້ອງ ກໍຊິເລີ່ມຕໍ່ໃສ່ຂຸມທີສອງພີ່ນ້ອງ ແລ້ວກໍຊິເລີ່ມຂຸດຂຸມທີສອງ ແລ້ວກໍວັດແທກດ້ວຍສາຍຕາເອົາພີ່ນ້ອງ ເພາະວ່າເຄື່ອງແທກກໍບໍ່ມີພີ່ນ້ອງ ບໍ່ໄດ້ເອົາມານຳພີ່ນ້ອງ ເອົາສາຍຕາເອົາພີ່ນ້ອງ ແລ້ວກໍແນເບິ່ງ ເລັງເບິ່ງພີ່ນ້ອງ ວ່າມັນຊື່ບໍ່ຫຼືບໍ່ຊື່. ໃນເມື່ອແນ່ໃຈວ່າມັນຊື່ແລ້ວ ບ່າວແອກໍເລີ່ມລົງມືຂຸດຕໍ່ພີ່ນ້ອງ ຂຸມທີສອງ ກໍຄືເກົ່າຫັ້ນລະພີ່ນ້ອງ ຄວາມໜຽວຂອງດິນເປັນອຸປະສັກຫຼາຍພີ່ນ້ອງ. ກໍໃກ້ຊິສຳເລັດແລ້ວເນາະພີ່ນ້ອງ ຂຸມທີສອງ ທີ່ວ່າບ່າວແອໄດ້ຂຸດໄປພີ່ນ້ອງ ກໍຂຸດໄປດົນເຕີບເດີພີ່ນ້ອງ ກໍຖືວ່າສຳເລັດພີ່ນ້ອງ. ແຕ່ວ່າຂຸມທີສາມທີສີ່ນີ້ ບ່າວແອຊິບໍ່ໄດ້ຖ່າຍພີ່ນ້ອງ ເພາະວ່າບ່າວແອຟ້າວເນາະພີ່ນ້ອງເນາະ. ຫຼັງຈາກທີ່ວ່າບ່າວແອຂຸດຂຸມແລ້ວພີ່ນ້ອງ ແລ້ວແລ້ວເນາະ ຂຸດຂຸມ ບ່າວແອກໍຊິໄດ້ອອກໄປຕັດໄມ້ພີ່ນ້ອງ ອອກໄປຫາເລາະຕັດໄມ້ມາຝັງຫຼັກ ແລ້ວກໍມາເຮັດສີຍົວພີ່ນ້ອງ. ເອົາໄປພີ່ນ້ອງ ໄປຕັດນຳກັນພີ່ນ້ອງ. ຕອນນີ້ບ່າວແອກໍເລີ່ມອອກເດີນທາງໄປຕັດໄມ້ແລ້ວເນາະພີ່ນ້ອງເນາະ ໄປທາງນີ້ແຫຼະພີ່ນ້ອງເອີຍ ເພາະວ່າຍາມໄຮ່ຍາມນາກໍມາຮອດແລ້ວພີ່ນ້ອງ ອີກ 10 ປາຍວັນ ຫຼືວ່າ 20 ວັນນີ້ ບ່າວແອກໍຊິໄດ້ເລີ່ມດຳນາພີ່ນ້ອງ ໄຖນາດຳນາ. ບ່າວແອກໍພັກຜ່ອນໄປດົນເຕີບພີ່ນ້ອງ ບໍ່ໄດ້ ລົງຄລິບພີ່ນ້ອງ ເພາະວ່າມັນກະບໍ່ມີເວລາຫຼາຍພີ່ນ້ອງ. ແຕ່ບ່າວແອກໍຊິພະຍາຍາມລົງຄລິບໃຫ້ພີ່ນ້ອງໄດ້ຮັບຊົມຮັບເບິ່ງພີ່ນ້ອງ. ນີ້ກໍຄືທາງໄປຕັດໄມ້ພີ່ນ້ອງ ຕັດໄມ້ສ້າງໄຟມາເຮັດ ມາຕໍ່ເຕີມຖຽງນາພີ່ນ້ອງ. ໄມ້ສ້າງໄຟກໍຢູ່ຫັ້ນພີ່ນ້ອງ ເຫັນບໍ່ ກົກມາ. ນີ້ກໍຄືນາທີ່ວ່າບ່າວແອຊິເລີ່ມປັກດຳພີ່ນ້ອງ. ຮົກຫຼາຍພີ່ນ້ອງ ນາທາງບ້ານບ່າວແອນີ້ເປັນແນວນີ້ພີ່ນ້ອງ ມັນບໍ່ຄືນາທາງທົ່ງ. ປາບ່ອນພີ່ນ້ອງເອີຍ ບ່ອນຄັນພີ່ນ້ອງ ມັນກິນໄດ້ຢູ່ພີ່ນ້ອງ. ນີ້ກໍໜຶ່ງ ນີ້ກໍໜຶ່ງພີ່ນ້ອງ ແລ້ວກໍຢູ່ຫັ້ນກໍໜຶ່ງ. ບ່າວແອຊິເລືອກຕັດກໍຕົວນີ້ລະພີ່ນ້ອງ. ຫຼັງຈາກທີ່ວ່າບ່າວແອໄດ້ເລືອກກໍນີ້ແຫຼະພີ່ນ້ອງ ບ່າວແອກໍຊິໄດ້ລົງມືຕັດພີ່ນ້ອງ ຕັດໄມ້ສ້າງໄຟພີ່ນ້ອງ ມາຕໍ່ເຕີມຖຽງພີ່ນ້ອງ ບ່ອນທີ່ວ່າມັນຍັງບໍ່ພໍ ຫຼືວ່າເຮັດໃໝ່ພີ່ນ້ອງ ເປັນມຸກໃໝ່ພີ່ນ້ອງ ຕັດມຸກໃໝ່. ບ່າວແອກໍໄດ້ລົງມືຕັດແລ້ວນະພີ່ນ້ອງເນາະ ຕັດໄມ້ ໄມ້ສ້າງໄຟຕົ້ນນີ້ກະບໍ່ທັນແກ່ພີ່ນ້ອງ ແຕ່ວ່າມັນບໍ່ມີທາງເລືອກ ກໍເລີຍເອົາໄປໃຊ້ກ່ອນພີ່ນ້ອງ ກໍຊິໄດ້ຢູ່ດ້ານປີໜຶ່ງສອງປີພີ່ນ້ອງ. ຫຼັງຈາກຕັດແລ້ວ ບ່າວແອກໍໄດ້ດຶງລົງມາພີ່ນ້ອງ ເພື່ອວ່າຊິຕັດທ່ອນປາຍ ຫຼັງຈາກຕັດທ່ອນກົກແລ້ວພີ່ນ້ອງ. ຕັດລຳທຳອິດ ຫຼືວ່າລຳທີໜຶ່ງພີ່ນ້ອງ ຫຼັງຈາກນັ້ນກະມາຕໍ່ໃສ່ລຳທີສອງພີ່ນ້ອງ ກະເລີ່ມຕັດຄືເກົ່າພີ່ນ້ອງ. ແຕ່ວ່າບ່າວແອກະຕັດເອົາບໍ່ຫຼາຍດອກພີ່ນ້ອງ ປະມານຫ້າຫົກລຳນີ້ພີ່ນ້ອງ ຫຼືວ່າເຈັດແປດລຳ ສ່ຳນັ້ນກະພຽງພໍແລ້ວພີ່ນ້ອງ. ບໍ່ພໍກະຊິຫາໃໝ່ພີ່ນ້ອງ ເພາະວ່າໄມ້ນີ້ກະເປັນໄມ້ຂອງປ່າທີ່ວ່າບ່າວແອຂໍຂອງເພິ່ນມາເຮັດພີ່ນ້ອງ. ແຕ່ມັນຕັດມາໄດ້ໄລຍະໜຶ່ງພີ່ນ້ອງ ລົມພັດມາແຮງພີ່ນ້ອງ ຈັກເປັນຫຍັງພີ່ນ້ອງ ລົມຈັກມາແຕ່ໃສ ຄືວ່າແຮງແທ້ໆ ຟ້າຄຶ້ມ ຫຼືວ່າຝົນຊິຕົກບໍ່ ພີ່ນ້ອງກໍບໍ່ຮູ້ເນາະ ພີ່ນ້ອງເນາະ. ເປົ້າໝາຍບ່າວແອຊິໃຫ້ມັນລົ້ມນຳທາງເບື້ອງກ່ອນ ແຕ່ວ່າມັນບໍ່ລົ້ມ ມັນລົ້ມໄປເບື້ອງ ລົມພັດແຮງ ເຮັດໃຫ້ໄມ້ດີດ ເກືອບຖືກບ່າວແອ ພີ່ນ້ອງເອີຍ. ດີແຕ່ວ່າບ່າວແອຫຼົບທັນ ພີ່ນ້ອງ ຄັນບໍ່ນັ້ນກໍຊິໄດ້ເຈັບຫຼາຍເຕີບເນາະ ພີ່ນ້ອງເນາະ ຄັນວ່າຫຼົບບໍ່ທັນ. ຫຼັງຈາກໄມ້ລົ້ມແລ້ວ ບ່າວແອກະດຶງພີ່ນ້ອງ ແຕ່ວ່າດຶງກະບໍ່ໄປພີ່ນ້ອງ ເພາະວ່າມັນໄປຂັດໃສ່ພຸ່ມຫຍ້າພີ່ນ້ອງ ກະເລີຍແມ່ໂຈມອອກມາເອົາ ແລ້ວກະຕັດປາຍມາ. ຫຼັງຈາກຕັດປາຍແລ້ວ ສາງອອກແລ້ວ ສາມກິ່ງສາມງ່າອອກແລ້ວພີ່ນ້ອງ. ບ່າວແອກໍເລີ່ມຍໍມາລຽນໄວ້ພີ່ນ້ອງ ເພື່ອບ່າວແອຊິສືບຕໍ່ມັດໃຫ້ເປັນໂຂນໃຫຍ່ພີ່ນ້ອງ ແລ້ວກໍຊິແບກບາດດຽວພີ່ນ້ອງ. ຫຼັງຈາກເອົາລຳທີໜຶ່ງອອກແລ້ວ ແລ້ວກໍເລີ່ມຕໍ່ລຳທີສອງ ກໍຄືເກົ່າຫັ້ນລະພີ່ນ້ອງເອີຍ ຕັດກິ່ງ ຕັດປາຍ ຕັດງ່າມັນພີ່ນ້ອງ ຕັດອອກເບິດ ແລ້ວກໍຊິມາລຽນໄວ້ຄືເກົ່າພີ່ນ້ອງ. ສອດກັນຫຼາຍໆລຳພີ່ນ້ອງ ຕັດເອົາຕາມຄວາມຕ້ອງການ ໄດ້ສ່ຳຕ້ອງການແລ້ວພີ່ນ້ອງ ກໍຊິໄດ້ມັດ ແລ້ວກໍຊິໄດ້ແບກເມືອພີ່ນ້ອງເອີຍ. ໃຫ້ພີ່ນ້ອງຕິດຕາມຮັບຊົມຕໍ່ໆໄປເດີພີ່ນ້ອງເດີ. ແລ້ວກໍຂອບອົກຂອບໃຈທຸກການຮັບຊົມພີ່ນ້ອງ ທຸກກຳລັງໃຈທີ່ມອບໃຫ້ນ້ອງເລັງມາຕະຫຼອດເນາະພີ່ນ້ອງເນາະ. ຫຼັງຈາກທ່ອນທີສາມ ທີສີ່ ກໍໄດ້ດຶງ ບໍ່ຢາກລົງພີ່ນ້ອງ ເພາະວ່າມັນຄາຢູ່ເທິງພີ່ນ້ອງ ກໍດຶງແທ້ດຶງວ່າ ເຖົາລົມນີ້ກໍພັດມາເລີຍຢູ່ພີ່ນ້ອງ ເຮັດໃຫ້ລຳບາກໃນການດຶງພີ່ນ້ອງ. ລົມກໍຖືວ່າແຮງເຕີບນະພີ່ນ້ອງ ກໍຖືວ່າສະພາບອາກາດນີ້ເປັນທີ່ຄຶ້ມໆ ຄຶ້ມຟ້າຄຶ້ມຝົນ ມີລົມນຳພີ່ນ້ອງ ເຮັດໃຫ້ອາກາດເຢັນ ແຕ່ວ່າຝົນຊິຕົກບໍ່ ຫຼືບໍ່ຕົກກໍບໍ່ຮູ້ພີ່ນ້ອງເນາະ. ລົມພັດແຮງໆ ພີ່ນ້ອງ. ພີ່ນ້ອງກໍຈະຊິສັງເກດເຫັນເນາະພີ່ນ້ອງເນາະ ໃບໄມ້ປິວວ່ອງໆຢູ່ພີ່ນ້ອງ ໄກວວ່ອງໆຢູ່ພີ່ນ້ອງ. ຫຼັງຈາກຕັດກໍນີ້ສຳເລັດແລ້ວພີ່ນ້ອງ ບ່າວແອກໍໄປເລືອກກໍທາງໜ້າພີ່ນ້ອງ ເພາະວ່າທາງນີ້ມັນກໍເບິດລຳທີ່ຊິຕັດແລ້ວເນາະພີ່ນ້ອງ ກໍເລີຍໄປຕັດເອົາເບື້ອງນັ້ນອີກພີ່ນ້ອງ. ຫຼັງຈາກຕັດໄດ້ມາແລ້ວກໍຂົນມາໄວ້ພີ່ນ້ອງ ຂົນມາໄວ້ກອງໄວ້ບ່ອນດຽວພີ່ນ້ອງ. ກໍຖືວ່າສຳເລັດເນາະພີ່ນ້ອງເນາະ ຕັດໄມ້ນີ້ພີ່ນ້ອງ. ຫຼັງຈາກທີ່ວ່າຕັດໄມ້ສຳເລັດແລ້ວເນາະພີ່ນ້ອງ ໄມ້ໂຕນີ້ກໍເລີຍຊິໄປຕັດໄມ້ ໄມ້ຂ່າພີ່ນ້ອງ ເພື່ອເອົາມາຈັກເຮັດເຊືອກ ເຊືອກມັດພີ່ນ້ອງ ເພາະວ່າບໍ່ໄດ້ເອົາຕະປູຕອກເນາະ ເອົາເຊືອກມັດເອົາພີ່ນ້ອງ. ໄປໆ ພີ່ນ້ອງ ໄປຕັດນຳກັນພີ່ນ້ອງ ກໍຢູ່ມໍ່ໆນີ້ລະພີ່ນ້ອງ. ໄປເດີພີ່ນ້ອງເດີ ຕັດໄມ້ຂ່າພີ່ນ້ອງ ມາມັດ. ຫຼັງຈາກທີ່ຕັດໄມ້ຂ່າມາແລ້ວເນາະພີ່ນ້ອງເນາະ ບ່າວແອກໍເລີ່ມຈັກຕອກ ເພື່ອວ່າຊິມັດໄມ້ພີ່ນ້ອງ ມັດໄມ້ລວມກັນ ເພື່ອວ່າສຳບາຍໃນການແບກພີ່ນ້ອງ. ຫຼັງຈາກມັດໄມ້ສຳເລັດພີ່ນ້ອງ ກໍເລີ່ມມາມັດໄມ້ຂ່າພີ່ນ້ອງ. ໄມ້ຂ່ານີ້ກໍຊິໄດ້ມັດເຂົ້າກັນພີ່ນ້ອງ ໂຮມກັນພີ່ນ້ອງ ເພື່ອວ່າສຳບາຍໃນການແບກຄືກັນພີ່ນ້ອງ. ຫຼັງຈາກມັດແລ້ວກໍຊິມັດຕິດໃສ່ລຳໄມ້ສັງໄພພີ່ນ້ອງ ແລ້ວກໍຊິຄ່ອຍແບກເມືອພີ່ນ້ອງ ຕາມທີ່ເຫັນຫັ້ນລະພີ່ນ້ອງເອີຍ ວ່າບ່າວແອເຮັດແນວໃດ. ກໍໄດ້ມາຈັກຕອກ ເພື່ອວ່າຊິມັດໄມ້ຂ່າໃຫ້ຕິດແໜ້ນກັບໄມ້ສັງໄພພີ່ນ້ອງ. ໄມ້ຂ່ານີ້ກໍບ່າວແອຕັດມານີ້ ບ່າວແອຊິໄດ້ມັດຕ່າງຕະປູເນາະພີ່ນ້ອງເນາະ ເພາະວ່າບ່າວແອບໍ່ໄດ້ໃຊ້ຕະປູ ໃຊ້ໄມ້ຂ່າເຮັດເປັນເຊືອກເປັນຕອກມັດເອົາພີ່ນ້ອງ. ພາສາລາວວ່າໄມ້ຂ່າພີ່ນ້ອງ ແຕ່ວ່າພາສາທາງເພື່ອນບ້ານເພິ່ນ ທາງຝັ່ງໄທນີ້ ຈັກເພິ່ນເວົ້າວ່າໄມ້ອີ່ຫຍັງເນາະພີ່ນ້ອງເນາະ ກໍບໍ່ຮູ້ຄືກັນ. ຫຼັງຈາກມັດສຳເລັດພີ່ນ້ອງ ແອກໍເລີ່ມແບກພີ່ນ້ອງ ກະບໍ່ທຳມະດາເດ້ພີ່ນ້ອງ ໜັກແທ້ໜັກນຳໜັກວ່າພີ່ນ້ອງ. ລວມທັງໝົດກະມີຢູ່ປະມານແປດລຳພີ່ນ້ອງ. ຈົນໂກງໂກຍເພິ່ນແຫຼະພີ່ນ້ອງເອີຍ ຍາກ ຫຼາຍທາງກະຍາກພີ່ນ້ອງ. ບ່າວແອກະໄດ້ເດີນທາງກັບໄປຫາຖຽງນາພີ່ນ້ອງ ເພື່ອວ່າຊິໄດ້ໄປຕໍ່ເຕີມຖຽງນາພີ່ນ້ອງ. ຜ່ານທົ່ງນາບ່າວແອຫັ້ນແຫຼະພີ່ນ້ອງເອີຍ ເພາະວ່າມັນກະຢູ່ແຄມນາພີ່ນ້ອງ ແຄມທົ່ງນາພີ່ນ້ອງ ຜ່ານມາທາງນັ້ນ. ແຕ່ວ່າບ່າວແອອອກມານີ້ບໍ່ໄດ້ມາທາງທີ່ວ່າໄປພີ່ນ້ອງ ແຕ່ອອກມາທາງເທິງພີ່ນ້ອງ ເພາະວ່າທາງໄປມັນຮົກ ມັນຍາກແດ່ ກະເລີຍອອກມາທາງເທິງພີ່ນ້ອງ ລັດເອົາ. ມາຮອດນີ້ບ່າວແອກະແບກມາ ໃກ້ຊິຮອດຖຽງແລ້ວເນາະພີ່ນ້ອງເນາະ. ຈັກໜັກບໍ່ໜັກລະພີ່ນ້ອງ ເບິ່ງແຕ່ການຍ່າງຂອງບ່າວແອພີ່ນ້ອງ. ການຍ່າງຂອງບ່າວແອມັນບອກສາເຫດທີ່ວ່າໜັກບໍ່ ຫຼືບໍ່ໜັກພີ່ນ້ອງ ຈົນໂກງໂກຍພີ່ນ້ອງ ກົ້ນຂີ້ແງນຂຶ້ນໂລດພີ່ນ້ອງ. ຫຼັງຈາກທີ່ວ່າຕັດໄມ້ສັງໄພມາແລ້ວພີ່ນ້ອງ ປະຢູ່ຖຽງນາ ກະບ່າວແອກະໄດ້ອອກມາຕັດໄມ້ເຮັດເສົາພີ່ນ້ອງ ເສົາຖຽງ ເພາະວ່າຊິຕໍ່ເຕີມໃສ່ພີ່ນ້ອງ. ກະຢາກໄດ້ຢູ່ປະມານຫົກເສົາພີ່ນ້ອງ ແຕ່ວ່າບ່າວແອຂຸດຂຸມ ມັນກະຂຸດຢູ່ສີ່ເສົາພີ່ນ້ອງ ສີ່ຂຸມ ແລ້ວກະໃສ່ສີ່ເສົາພີ່ນ້ອງ. ແຕ່ວ່າບ່າວແອຊິຕັດເພື່ອໃຫ້ມັນໄດ້ຫົກເສົາ ບາງທີມີບ່ອນທີ່ວ່າບ່າວແອຊິຕໍ່ເຕີມອີກພີ່ນ້ອງ. ຫຼັງຈາກຕັດຂາດແລ້ວພີ່ນ້ອງ ບ່າວແອກະເລີ່ມດຶງແລ້ວພີ່ນ້ອງ. ຍາກແທ້ຍາກວ່າພີ່ນ້ອງເອີຍ ໄມ້ນີ້ມັນເກາະກັນ ແໜງມັນຢູ່ເທິງພີ່ນ້ອງ ງ່າກິ່ງມັນພີ່ນ້ອງ ໄຂວ້ກັນມັນບໍ່ລົງພີ່ນ້ອງ. ດຶງແທ້ດຶງວ່າໜັກກະໜັກພີ່ນ້ອງ ຜູ້ດຽວຊ້ຳພີ່ນ້ອງເອີຍ ລຳບາກຫຼາຍພີ່ນ້ອງ. ແຕ່ກະບໍ່ເປັນຫຍັງພີ່ນ້ອງ ສູ້ເອົານີ້ແຫຼະ ມັນຫາກຊິສຳເລັດ ມັນບໍ່ເໜືອຄວາມພະຍາຍາມດອກເນາະພີ່ນ້ອງເນາະ. ແຕ່ວ່າບ່າວແອດຶງແນວໃດກະບໍ່ໄດ້ພີ່ນ້ອງ ແກ່ແນວໃດກະບໍ່ລົງພີ່ນ້ອງ ກະເລີຍຈຳເປັນບ່າວແອເຂົ້າໄປຕັດທາງໃນພີ່ນ້ອງ ທີ່ວ່າໄມ້ທີ່ວ່າມັນຄ້ຳກັນພີ່ນ້ອງ ກະເລີຍເຮັດໃຫ້ມັນລົ້ມລົງພີ່ນ້ອງ. ຖືວ່າສຳເລັດເນາະພີ່ນ້ອງເນາະ ດຶງບໍ່ໄດ້ກະຫາວິທີພີ່ນ້ອງ ຕັດເອົາພີ່ນ້ອງ ທາງໄມ້ທີ່ວ່າມັນຂອງມັນຄາລົງພີ່ນ້ອງ ມັນກະລົງເອງມັນດອກພີ່ນ້ອງ. ຫຼັງຈາກຕັດໄປໄດ້ໄລຍະໜຶ່ງພີ່ນ້ອງ ໝາບ່າວແອກະໄດ້ແລ່ນມາພີ່ນ້ອງ ສອງໂຕພີ່ນ້ອງ ໝາບັກມຸກກັບອີດີໂດພີ່ນ້ອງ ມາເປັນເພື່ອນບ່າວແອພີ່ນ້ອງ. ຫຼັງຈາກປ້ຳລົງ ຫານລົງແລ້ວພີ່ນ້ອງ ບ່າວແອກະໄດ້ແບກໄມ້ຈຳນວນທີ່ວ່າມັນຄາພີ່ນ້ອງ ເອົາອອກມາເພື່ອວ່າຊິເອົາມາເຮັດເສົາຫັ້ນແຫຼະພີ່ນ້ອງ. ກະເລີຍໄດ້ທັງໄມ້ໂຕນັ້ນ ແລ້ວກະໄມ້ໃຫຍ່ພີ່ນ້ອງ ຢູ່ມາກະລູກກະມານຳອີກພີ່ນ້ອງ. ແມ່ນບໍ່ ບໍ່ໃຫ້ມາກະຍັງຢາກມານຳ ຢາກມາຊ່ວຍພີ່ນ້ອງ ກະເລີຍໄດ້ຈັດໃຫ້ຕາມຄຳຂໍຊະພີ່ນ້ອງ. ພໍໄດ້ແບກໄມ້ຊ່ວຍບ່າວແອກະແມ່ນພີ່ນ້ອງ ແນວວ່າບໍ່ໃຫ້ມາກະຍັງຢາກມາພີ່ນ້ອງ ເພິ່ນວ່າຢາກມາຊ່ວຍອີ່ຕົນພໍ່ ເພິ່ນວ່າ. ເອົ້າ ອີ່ຕົນກະຊ່ວຍເລັກໆນ້ອຍໆພີ່ນ້ອງ ເຮັດສ່ຳເຮັດໄດ້ພີ່ນ້ອງ ຄັນເຮັດບໍ່ໄດ້ບ່າວແອກະບໍ່ໃຫ້ເຮັດດອກພີ່ນ້ອງ. ໃຫ້ມີນາເອົາໄປຢູ່ບ່ອນຄົວຫັ້ນ ໃຫ້ມັນວິດຫັ້ນ. ງຈາກຕັດໄມ້ ປາບໄມ້ສຳເລັດເນາະພີ່ນ້ອງເນາະ ພວກລູກໆກໍໄດ້ມາແບກຊ່ອຍພີ່ນ້ອງ. ປະ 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 ເຮັດຫຍັງ? ປະແຫຼະ. ໂອ້ ໂທ້ ປະກັບປະພ້ອມກັນ. ທາງເອື້ອຍເພິ່ນຮ້າຍພີ່ນ້ອງ ເພາະວ່ານ້ອງເພິ່ນປະໄມ້ ຫຼືວ່າຖິ້ມໄມ້ກ່ອນ ບໍ່ປະພ້ອມກັນ. ພໍ່ເອີ້ນມາແລ້ວບໍ່? ຢ່າຫາວ່າບ່າວແອໃຊ້ແຮງງານເດັກເດີພີ່ນ້ອງເດີ ເພາະວ່າບ່າວແອກໍບອກແລ້ວວ່າບໍ່ໃຫ້ມາ ມານຳພໍ່ ເພາະວ່າທາງມັນກໍຍາກ ຮົກແດ່ ປ່າຮົກດົງໜາພີ່ນ້ອງ ແຕ່ລູກໆເພິ່ນກໍບໍ່ຟັງພີ່ນ້ອງ ຢາກມານຳມາຊ່ວຍອີ່ຕົນພໍ່ເພິ່ນວ່າ ວ່າບໍ່ໃຫ້ແບກກໍຍັງຈັບມາແບກໃສ່ຢູ່ພີ່ນ້ອງ ກໍບໍ່ຈັກຊິເຮັດ ກໍເລີຍເຫັນຕາມທີ່ເຫັນນີ້ແຫຼະພີ່ນ້ອງ. ມາຮອດນີ້ກໍໄດ້ແບກໄມ້ ພານຂອນໄມ້ນີ້ພີ່ນ້ອງ ໄມ້ລົ້ມຂວາງຫ້ວຍພີ່ນ້ອງ ກໍຊິໄດ້ແບກຂ້າມນີ້ແຫຼະພີ່ນ້ອງ ໄຕ່ຂອນນີ້ພີ່ນ້ອງ ລົງມາ ທາງນ້ອງ ຫຼືວ່າຜູ້ເປັນນ້ອງຫຼ້າພີ່ນ້ອງ ເພິ່ນບໍ່ກ້າຂ້າມພີ່ນ້ອງ ໄຕ່ບໍ່ເປັນພີ່ນ້ອງ. ທາງເອື້ອຍກໍໄປຈູງເອົາພີ່ນ້ອງ ທາງພໍ່ກໍຖືວ່າໄດ້ໂອກາດດີ ກໍເລີຍຫຍອກລູກຕື່ມເນາະພີ່ນ້ອງເນາະ ເຮັດໃຫ້ລູກຜູ້ສຸດທ້ອງໄຫ້ພີ່ນ້ອງ ແລ້ວກໍຜູ້ເປັນເອື້ອຍ ແລ້ວກໍພາກັນຫົວພີ່ນ້ອງ. ບ່າວແອກໍໄດ້ເລີ່ມກັບໄປເອົາໄມ້ທີ່ຢູ່ຟາກຫ້ວຍເບື້ອງນັ້ນເນາະພີ່ນ້ອງເນາະ ຫຼັງຈາກທີ່ວ່າລູກໆບ່າວແອໄດ້ໄຕ່ຂ້າມມາໝົດແລ້ວພີ່ນ້ອງ ທາງບ່າວແອກໍໄດ້ຫຍອກລູກແດ່ພີ່ນ້ອງ ເພື່ອແກ້ເມື່ອຍພີ່ນ້ອງ ຄັນເວົ້າລວມແລ້ວພີ່ນ້ອງ ພໍໄດ້ຫົວແດ່ພີ່ນ້ອງ. ຍ່າງມາໄລຍະໜຶ່ງ ບ່າວແອກໍເກືອບຊິຕົກພີ່ນ້ອງ ຕົກລົງຄອນພີ່ນ້ອງ ແຄ່ແນ່ແຕ່ວ່າຄຶ່ງທັນພີ່ນ້ອງ ຄັນບໍ່ກໍຊິໄດ້ຕົກລົງຫັ້ນແຫຼະພີ່ນ້ອງ. ຍ່າງຢູ່ດີໆກໍຈະໄດ້ຢູ່ວ່າຊິຕົກລົງພີ່ນ້ອງ. ກະເດີນທາງມາຮອດນີ້ກະພໍດີຊິຮອດຖຽງນາພີ່ນ້ອງ. ກະຊິໄດ້ຕັດໄມ້ມາສ່ຳນີ້ແຫຼະເນາະພີ່ນ້ອງເນາະ ແລ້ວກະຊິເລີ່ມເຮັດຖຽງຕໍ່ພີ່ນ້ອງ. ຫຼັງຈາກນັ້ນບ່າວແອກະເລີ່ມແທກ ເລີ່ມຕັດ ບ່າວແອຕັດນີ້ກະຊິເອົາໄປເຮັດເສົາພີ່ນ້ອງ ເສົາຖຽງພີ່ນ້ອງ ເພາະວ່າລຳໂຕນີ້ບ່າວແອຊິເຮັດເສົາ ແຕ່ວ່າລຳໄມ້ສາມໄຟທີ່ວ່າບ່າວແອຕັດໃນຂັ້ນຕອນທຳອິດ ບ່າວແອຊິເຮັດຂາວ ແລ້ວກະເຮັດສີຍົວພີ່ນ້ອງ. ຫຼັງຈາກຕັດສຳເລັດແລ້ວພີ່ນ້ອງ ບ່າວແອກະເອົາມາແທກເບິ່ງພີ່ນ້ອງ ວ່າມັນພໍດີບໍ່ ຫຼືພໍດີຕາມຄວາມຕ້ອງການຂອງບ່າວແອພີ່ນ້ອງເອີຍ. ໃນເມື່ອໄດ້ເສົາຕົ້ນທີໜຶ່ງແລ້ວ ບ່າວແອກະເລີ່ມແທກ ແລ້ວກະຕັດເສົາຕົ້ນທີສອງພີ່ນ້ອງ. ຕັດໄປຕັດໄປພີ່ນ້ອງເອີຍ ເພື່ອວ່າມັນຊິສຳເລັດ. ອັນນີ້ກະເປັນເວລາຢູ່ປະມານ 11 ໂມງພີ່ນ້ອງ. ບ່າວແອກະເລີ່ມລົງມືປະມານຢູ່ 7 ໂມງພີ່ນ້ອງ. ອັນນີ້ກະ 11 ໂມງແລ້ວພີ່ນ້ອງ ກະຍັງບໍ່ທັນໄດ້ໄປຮອດໃສພີ່ນ້ອງ ກະແນວຜູ້ດຽວເນາະພີ່ນ້ອງເນາະ. ເຮັດຫັ້ນເຮັດນີ້ ຕັດຫັ້ນຕັດນີ້ຢູ່ພີ່ນ້ອງ. ຢາກຖ່າຍຄລິບໃຫ້ພີ່ນ້ອງເບິ່ງກະພໍໂພດພີ່ນ້ອງເອີຍ ເພື່ອວ່າຊິໃຫ້ພີ່ນ້ອງໄດ້ຮັບຊົມນຳບ່າວແອເນາະພີ່ນ້ອງເນາະ. ທັງເຮັດທັງພະຍາຍາມຖ່າຍຄລິບໄປນຳພີ່ນ້ອງ. ເຮັດຜູ້ດຽວມັນກະຍາກພີ່ນ້ອງ ກະເລີຍໄດ້ເອີ້ນລູກໆມາຊ່ອຍພີ່ນ້ອງ ໃຫ້ຈັບເບິ່ງ ແລ້ວກະບ່າວແອໄດ້ໄປແຍງເບິ່ງພີ່ນ້ອງ. ກະດຽວເບິ່ງວ່າມັນພໍດີບໍ່ ຫຼືພໍດີ. ຄັນວ່າພໍດີແລ້ວກະບ່າວແອເຮັດຕໍ່ ຄັນບໍ່ພໍດີແລ້ວກະບ່າວແອປັບໃໝ່ພີ່ນ້ອງ. ແທກ ທາງເທິງ ແລ້ວກໍມາແທກທາງລຸ່ມພີ່ນ້ອງ ກໍໃຫ້ລູກຈັບຄືເກົ່າຫັ້ນພີ່ນ້ອງເອີຍ ແລ້ວກໍມາແຍງຄືເກົ່າ ມາເບິ່ງຄືເກົ່າ. ມັນບໍ່ພໍດີ ບໍ່ໄດ້ ເສົາມາຕັດໃໝ່ ພໍຕາມຄວາມຕ້ອງການຂອງບ່າວແອ ເຊິ່ງວ່າຊິປະເລີຍ ເຈົ້າຊິມານອນຢູ່ນີ້ບໍ່? ແລ້ວກໍເຮັດແນວໃໝ່ ທາງປ້າ ແລ້ວກໍ ອີຊິດາບໍ່ໄດ້ເສຍສາມກົກນີ້ ຫຼານກຳລັງຍ່າງມາພີ່ນ້ອງ ເພາະວ່າມານາມື້ນີ້ກະບ່າວແອບໍ່ໄດ້ມາຜູ້ດຽວພີ່ນ້ອງ ມັນມີກັບໂຕ ບ່າວແອມາຫຼາຍຄົນ ເພາະວ່າທາງປ້າກັບທາງນ້ອງເພິ່ນມາເຂົ້າແຮງພີ່ນ້ອງ ນຳແຟນຂອງບ່າວແອ ຫຼືວ່າພັນລະຍາຂອງບ່າວແອ ແຕ່ວ່າເຂົາເຈົ້າຈະເຮັດວຽກຕ່າງພີ່ນ້ອງ ເຂົາເຈົ້າຈະເສີມຄັນນາ ບ່ອນທີ່ວ່າມັນຂາດພີ່ນ້ອງ. ມາພໍມີນະ ເອົາມາເບິ່ງເລັກກັບໄກ່ອີກແລ້ວ ຄາວດຽວອີ່ຫຍັງວ່າຄາວດຽວນີ້ບໍ່ພໍດອກ ໄດ້ຕາມແບບ ກໍໄດ້ເອົາໄມ້ຂັດມາລອງໃສ່ເບິ່ງກ່ອນພີ່ນ້ອງ ຫຼັງຈາກນັ້ນກໍເລີຍແທະເສົາຕົ້ນຕໍ່ໆໄປພີ່ນ້ອງ ຈົນວ່າມັນສຳເລັດພຸ້ນພີ່ນ້ອງ ສີ່ເສົາ ເສົາທີໜຶ່ງ ເສົາທີສອງ ເສົາທີສາມ ກໍຖືວ່າສຳເລັດແລ້ວເນາະ ບ່າວແອກໍເລີ່ມໃສ່ ຕໍ່ໃສ່ເສົາທີສີ່ພີ່ນ້ອງ ແທກເບິ່ງພີ່ນ້ອງ ແຍງເບິ່ງວ່າມັນຊື່ກັນແລ້ວບໍ່ ຫຼືບໍ່ຊື່ ພໍດີແລ້ວບໍ່ ຫຼືບໍ່ພໍດີ ຕາຍບໍ່ໂຕໜຶ່ງ ຫຼັງຈາກທີ່ວ່າແຍງເບິ່ງພໍດີແລ້ວ ບ່າວແອກໍເລີ່ມຕັດ ແລ້ວກໍເຈາະຮູພີ່ນ້ອງ ເພື່ອວ່າຊິສອດໄມ້ເຂົ້າໄປໃນຫັ້ນ ແລ້ວກໍຊິໃສ່ຕົງ ແຕ່ວ່າຕອນນີ້ບ່າວແອຊິບໍ່ທັນໄດ້ໃສ່ຕົງໃສ່ແປ້ນປູນເນາະພີ່ນ້ອງເນາະ ບ່າວແອເຈາະໄວ້ ຖ້າວ່າມີໂອກາດແລ້ວບ່າວແອຊິໄດ້ເຮັດຊຸມນັ້ນອີກພີ່ນ້ອງ ຈຳນວນນັ້ນພີ່ນ້ອງ. ຫຼັງຈາກທີ່ວ່າເອົາເສົາລົງຂຸມເບິດແລ້ວພີ່ນ້ອງ ກໍເລີ່ມປັບເສົາໃຫ້ມັນທ່ຽງ ແລ້ວກໍໃຫ້ມັນຕົງກັນພີ່ນ້ອງ ຄັນວ່າມັນຕົງກັນແລ້ວກໍຖືວ່າສຳເລັດ ໂອເຄເນາະພີ່ນ້ອງເນາະ ກໍເລີ່ມເຮັດວຽກໃໝ່ພີ່ນ້ອງ ບ່າວແອກໍເລີ່ມມານັ່ງຕັດຈັກຕອກເນາະພີ່ນ້ອງເນາະ ເພື່ອຊິມັດພີ່ນ້ອງ ຊື້ເຂົາຂາຍລ້ານເຈັດນະ. ເຈົ້າມັນຄວາມຈຳມັນຫຼາຍກວ່າ. ຫຼັງຈາກທີ່ວ່າຝັງເສົາແລ້ວພີ່ນ້ອງ ບ່າວແອກໍເລີ່ມມາຈັກຕອກ ເພື່ອວ່າຊິເຮັດເຊືອກມັດພີ່ນ້ອງ ຕາມທີ່ບ່າວແອໄດ້ອະທິບາຍໃນເບື້ອງຕົ້ນຫັ້ນນະພີ່ນ້ອງເອີຍ. ນັ່ງຈັກຕອກຜູ້ດຽວພີ່ນ້ອງ ຈັກໄປຈົນມັນພຽງພໍສ່ຳຄວາມຕ້ອງການຂອງບ່າວແອພີ່ນ້ອງ ບ່າວແອກໍຈຶ່ງຊິໄດ້ເຊົາພີ່ນ້ອງ. ໄມ້ຂ່າພີ່ນ້ອງ ນີ້ແຫຼະໄມ້ຂ່າພີ່ນ້ອງ ທີ່ວ່າມາຈັກຕອກຈັກອັນ ເພື່ອວ່ານອກຈາກທີ່ວ່າອາດຊົມໃຊ້ ຫຼືວ່າວິທີໃຊ້ມັດໄມ້ມັດຕອກມັດຫັ້ນມັດນີ້ແລ້ວພີ່ນ້ອງ ຄົນລາວກໍຍັງໃຊ້ໃນການຈັກສານພີ່ນ້ອງ ບໍ່ວ່າຈະເປັນກະພາ ກະເຈາະ ຫຼືວ່າອື່ນໆອີກເນາະພີ່ນ້ອງເນາະ ຫຼາຍທີ່ວ່າຄົນລາວນຳໃຊ້ໄມ້ຂ່າໃນການຈັກສານພີ່ນ້ອງ. ອັນນີ້ກະເປັນເວລາຢູ່ປະມານ 12 ໂມງພີ່ນ້ອງ ກະຖືວ່າສຳເລັດເນາະພີ່ນ້ອງເນາະ ຕາມຄວາມຕ້ອງການຂອງບ່າວແອ. ບ່ອນນັ່ງຫັ້ນ ຈະນັ່ງລຽນແຖວບໍ່ໄດ້ບໍ່? 30 ປາຍນີ້ໄດ້ຢູ່ເນາະ. ເດືອນເອົາໄດ້ບໍ່ 30 30 ປາຍ. ເບິ່ງຫັ້ນ ເບິ່ງຫັ້ນ ໃຫຍ່ແມວ ໃຫຍ່ອັນສະໄໝກ່ອນນະ. ຫຼັງຈາກທີ່ວ່າບ່າວແອໄດ້ ພັກຜ່ອນ ກິນເຂົ້າກິນນ້ຳຕອນບ່າຍແລ້ວເນາະພີ່ນ້ອງ. ບ່າວແອກໍໄດ້ເລີ່ມລົງມາທຳງານຕໍ່ພີ່ນ້ອງ, ກໍເລີ່ມຊິໃສ່ສີຍົວພີ່ນ້ອງ. ສີຍົວເບື້ອງນີ້ກໍບ່າວແອໃສ່ຢູ່ປະມານສີ່ໂຕພີ່ນ້ອງ, ເບື້ອງນັ້ນສີ່ໂຕພີ່ນ້ອງ, ກໍຄືຊິພໍດີຢູ່ດອກພີ່ນ້ອງເນາະ. ຫຼັງຈາກນັ້ນບ່າວແອກໍໄດ້ມັດແຕ່ລະໂຕໃຫ້ແໜ້ນພີ່ນ້ອງ, ມັດໄປຈົນກວ່າວ່າມັນສຳເລັດພຸ້ນລະພີ່ນ້ອງ. ມັດທາງລຸ່ມ ແລ້ວກໍມັດທາງເທິງ, ມັດທາງເທິງ ແລ້ວກໍມັດທາງຂ້າງພີ່ນ້ອງ, ມັດທາງຂ້າງ ແລ້ວກໍມັດທາງລຸ່ມ, ມັດໄປເລີຍພີ່ນ້ອງ ຈົນວ່າພຽງພໍ ແລ້ວກໍໄດ້ແບບຕາມທີ່ບ່າວແອໄດ້ວາງໄວ້. ແຕ່ວ່າມັນກໍບໍ່ງາມພີ່ນ້ອງ ເພາະວ່າບ່າວແອກໍບໍ່ແມ່ນຊ່າງ, ເຮັດຕາມຄວາມເຂົ້າໃຈໄປເລີຍພີ່ນ້ອງ. ຈັ່ງໃດກໍໃຫ້ພີ່ນ້ອງເປັນກຳລັງຈິດກຳລັງໃຈໃຫ້ບ່າວແອແດ່ເດີ, ບ່າວແອຄົນສູ້ງານພີ່ນ້ອງ, ສູ້ໄປເລີຍແຕ່ລະມື້ແຕ່ລະວັນພີ່ນ້ອງ. ຕິດຕາມບ່າວແອແດ່ເດີພີ່ນ້ອງເດີ ທາງຊ່ອງຢູທູບບ່າວແອຄົນບ້ານນອກແຊນແນວ. ຕິດຕາມ ແລ້ວກະໃຫ້ກຳລັງໃຈ ແລ້ວກະແຊຄລິບບ່າວແອແດ່ເດີພີ່ນ້ອງເດີ ທຸກໆຄົນເດີ. ຂໍອະນຸຍາດນຳພີ່ນ້ອງນະພີ່ນ້ອງ. ຫຼັງຈາກມັດທາງໜ້າແລ້ວລະພີ່ນ້ອງ ກະເລີ່ມມາມັດທາງຫຼັງພີ່ນ້ອງ. ມາຮອດນີ້ກະບ່າວແອຊິໄດ້ພັກຜ່ອນເນາະພີ່ນ້ອງເນາະ, ເພາະວ່າມັນກະບໍ່ສຳເລັດພີ່ນ້ອງ ເພາະວ່າຍັງຊິມຸງຕໍ່ພີ່ນ້ອງ. ມາຮອດນີ້ກະບໍ່ທັນສຳເລັດເນາະພີ່ນ້ອງເນາະ, ເພາະວ່າຍັງຢູ່ປະມານຢູ່ ໄດ້ຢູ່ປະມານ 90% ແຕ່ວ່າບ່າວແອກະຊິໄດ້ໂຈະພຽງເທົ່ານີ້ ເພາະວ່າຍັງຊິຫາແນວມາມຸງໃສ່ພີ່ນ້ອງ. ແຕ່ວ່າຊິເອົາອີ່ສັງມາມຸງໃສ່ ບາງທີກໍຊິເອົາຜ້າບັດ ບາງທີກໍຊິເອົາຫຍ້າພີ່ນ້ອງ. ມາຮອດນີ້ກໍບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ເປັນຈັ່ງໃດກໍຕິດຕາມບ່າວແອແດ່ເດີພີ່ນ້ອງເດີ, ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ເອົາ ບ່າວແອຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງ, ຂໍຂອບໃຈ.